ຮົາເວົ້າຍຸເດີນີ້ນະ ຄົນຕັ້ງຫຼາຍແທ້ໆເດ້ນີ້. ທີ່ຈິງກໍວ່າຊິບໍ່ບັນທຶກພາບໃຫ້ເບິ່ງເດ້ນີ້ນະ. ມື້ນີ້ແມ່ນວັນທີ 9 ເດີເຈົ້າ ວັນທີ 9 ມີນາ 2025 ເດີ. ຢູ່ທີ່ສະຖານີລົດໄຟຄວາມໄວສູງ ນະຄອນຫຼວງວຽງຈັນ. ແບບຄົນຫຼາຍຕະຫຼອດຫັ້ນນະ. ຖ້ຽວນີ້ມັນຖ້ຽວຕອນນັ້ນ ອັນນັ້ນນະເຈົ້າທ່ານຜູ້ຊົມ ຕອນ 9 ໂມງປາຍນະນີ້ເດີ ນີ້ເດ້ ເພື່ອເປັນການຢັ້ງຢືນຄວາມຈິງເນາະ. ນີ້ແມ່ນ 9 ໂມງປາຍ 9 ໂມງ 28 ນາທີນະ. ຜູ້ນີ້ເປັນຖ້ຽວ ແອດມິນແທ້ກໍບໍ່ກ້າຄອນເຟີມວ່າເປັນຖ້ຽວສຸດທ້າຍບໍ່ ຫຼືວ່າເປັນຖ້ຽວຍັງຊິມີຕໍ່ຢູ່ຫັ້ນນະ. ແຕ່ວ່ານີ້ແມ່ນຖ້ຽວ 9 ໂມງ 9 ໂມງເຄິ່ງນະນີ້ນະເນາະ. ໜ້າຈະແມ່ນຖ້ຽວສຸດທ້າຍ ຕາມມຸມຄວາມຄິດນະ ປະມານນັ້ນເຈົ້າທ່ານຜູ້ຊົມ. ຂະໜາດວ່າຖ້ຽວສຸດທ້າຍນີ້ຄົນກໍຍັງປານນີ້ເນາະ. ໂອເຄ ມັນກໍບົ່ງບອກໄດ້ເຖິງຫຼາຍຢ່າງນະເຈົ້າທ່ານຜູ້ຊົມ ກໍຄືສະຖານີ ຫຼືວ່າລົດໄຟລາວຈີນ ບໍ່ເຄີຍເຊົາຫັ້ນນະເຈົ້າ ແບບຄົນຫຼາຍຕະຫຼອດຫັ້ນນະ. ຍິ່ງເປັນເທດສະການນີ້ ມີຄົນຫຼາຍ ນີ້ນະ ມັນບົ່ງບອກເຖິງໄດ້ວ່າ ມາຖືກທາງແລ້ວເຈົ້າທ່ານຜູ້ຊົມເນາະ ມາຖືກທາງແລ້ວນີ້ນະ. Vientiane Railway Station ນະຄອນຫຼວງວຽງຈັນ. ພາສາຈີນແທ້ບໍ່ຮູ້. ໂອ້ ໜ້າຈະແມ່ນຖ້ຽວສຸດທ້າຍຫຼາຍກວ່າ. ບັນຍາກາດເບື້ອງນອກເຈົ້າ ກວ້າງ ໂອ້ ຄັກອີ່ຫຼີໃດ໋ ຍອມຮັບໄດ້ວ່າຄັກແທ້ໃດ໋ນີ້ນະ. ໂອ້ ເຮົາມາຮັບເດີ ບັດນີ້ມາຮັບຄອບຄົວ ແຕ່ວ່າຕອນນີ້ຍັງຊອກບໍ່ເຫັນວ່າຢູ່ໃສ ດຽວນີ້ນະ ຊອກບໍ່ເຫັນວ່າຢູ່ໃສ. ເບິ່ງແມ ເຂົາເຈົ້າ ຜູ້ທີ່ວ່າມາຊອກຫາລົດນີ້ກໍຍັງບໍ່ຮູ້ຊ້ຳວ່າລົດຄັນໃດອີກນີ້ນະ. ໄດ້ອອກມາຕະຫຼອດຈັ່ງຊີ້ແຫຼະ ເຮົາກໍບໍ່ເຫັນເນາະວ່າເພິ່ນຢູ່ໃສ. ດຽວສັນຍານຈອດໄວ້ກ່ອນເນາະ ເອົາສັນຍານແອັບໄວ້ເພື່ອວ່າເປັນການຊອກຫາທີ່ວ່າຖືກຕ້ອງຊັດເຈນແທ້ໆ. ວ້າວ ຜູ້ສາວ ຜູ້ສາວ ຜູ້ສາວ. ດຽວ ແອດມິນຂໍອະນຸຍາດເດີເຈົ້າ ອະນຸຍາດເດີ ໂທຫາແປັບໜຶ່ງ. ຂະໜາດປານນີ້ຍັງບໍ່ເຫັນຄົນທີ່ເຮົາມາຮັບ. ຄັນຊິເວົ້າໄປນີ້ກໍ ເພິ່ນຊິບໍ່ຜິດໃຈອີກບໍ່ນໍນີ້ນະເນາະ. ກໍຄົນຫຼາຍອີ່ຫຼີນີ້ນະເຈົ້າ. ຂະໜາດວ່າຊ່ວງ 9 ໂມງ 21 ໂມງ 31 ນາທີເນາະ ນີ້ ເຈົ້າໜ້າທີ່ຕຳຫຼວດທຸກຄົນທຸກທ່ານເນາະ ຖືວ່າກະເຮັດວຽກປົກກະຕິຫັ້ນລະ. ຍັງບໍ່ເຫັນຜູ້ກ່ຽວຊ້ຳ ແມ່ນເປັນຈັ່ງໃດເນາະບາດນີ້ນະ. ຂີ່ລົດແທັກຊີເມືອເອງຊະບໍ່ນີ້ ມັນແລ້ວນີ້ເນາະ. ໂອ້ ນ້ຳມັນແຮງຜະລິດເອງບໍ່ເປັນນະນີ້ນະ. ຄັດວ່າ ໂອເຄ ເວົ້າມ່ວນເວົ້າຫຍອກຊື່ໆ. ຫຼາຍອີ່ຫຼີເຈົ້າທ່ານຜູ້ຊົມເດີ ເບິ່ງນຳກັນ. ບໍ່ແມ່ນເຮົາເວົ້າໂຍກເວົ້າເຍກເດ້ ເຮົາກໍບໍ່ໄດ້ເວົ້າວ່າໂຍກວ່າເຍກ ເຮົາກໍເວົ້າຄວາມເປັນຈິງເນາະ ວ່າຫຼາຍກໍຫຼາຍ. ບໍ່ແມ່ນວ່າເຮົາຊິໄປເອົາແທ້ເອົາວ່າຫຍັງດອກ ຫຼາຍກໍຫຼາຍ ກໍເຫັນນຳກັນນີ້ແຫຼະ. ອັນນີ້ແມ່ນເຮົາມາເລິກຮອດປານນີ້ແລ້ວ ກໍຍັງຫຼາຍປານນີ້ເນາະ ກໍຍັງແບບວ່າ ເຮີ້ຍ ໄປບໍ່ໄດ້ແລ້ວນີ້ນະ. ເບິ່ງແມ່ເຈົ້າທ່ານຜູ້ຊົມ ຊ່ວງນີ້ແມ່ນຊ່ວງທີ່ເຮົາອອກມາຕໍ່ນີ້ ຊ່ວງທີ່ແບບວ່າລົດວ່າງແລ້ວນະ ກໍຍັງແບບວ່າເຫັນຜູ້ຄົນນັ້ນນະ ໃຊ້ຍານພາຫະນະສັນຈອນມາຮັບກັນຕະຫຼອດເດ້. ມັນບໍ່ແມ່ນວ່າມີແຕ່ລົດອັນນັ້ນໃດ ລົດອັນສ່ວນຕົວ ລົດທົວກໍມານີ້. ຄວາມໝາຍທີ່ເວົ້ານີ້ ມັນບໍ່ໄດ້ແປກທີ່ເວົ້າວ່າ ອັນນັ້ນນະ ລົດທົວມາແລ້ວຕິດ ມັນບໍ່ແມ່ນເດີເຈົ້າ. ກໍແຄ່ຢາກໃຫ້ສື່ສານເຖິງຄວາມເປັນຈິງ ກໍຄືແບບວ່າ ຜູ້ໂດຍສານນະ ຫຼາຍແທ້ຫຼາຍອີ່ຫຼີໃດ ຫຼາຍເນາະ. ແອດມິນແທ້ກໍຍອມຮັບວ່າ ກໍຄຳເວົ້ານີ້ກໍເອົາຄວາມເປັນຈິງອີ່ຫຼີແຫຼະມາເວົ້າເອງນະ. ນີ້ ມັນເປັນຈັ່ງຊີ້ເນາະ ບໍ່ງ່າຍແລ້ວເຈົ້າ. ຄວາມໝາຍບໍ່ງ່າຍ ໝາຍຄວາມວ່າຈັ່ງໃດ? ມັນບໍ່ໄດ້ໝາຍຄວາມວ່າມັນບໍ່ດີເດ້ ດີ ດີໃຈທີ່ສຸດເລີຍ ເພາະວ່າຄົນຫຼາຍເຈົ້າທ່ານຜູ້ຊົມ. ສະຫຼຸບຄືນີ້ແມ່ນເປັນຖ້ຽວສຸດທ້າຍແທ້ໆເດີເຈົ້າ. ເບິ່ງແຕ່ສະຖານີເພິ່ນກໍຍັງປິດໄຟແດ່ລະເດ້. ປຸ້ນ ໂອ້ ພິລຶກຂະໜາດ ລົດຕິດເນາະ ເພາະວ່າມາຮັບພີ່ຮັບນ້ອງເດ້. ກາງຄືນນີ້ກໍເກັບເດີເຈົ້າ ກາງຄືນນີ້ ຄ່າຝາກລົດນັ້ນ 10,000 ເດ້. ເຂົ້າມາ ຊິເຂົ້າມາໄວມາຊ້າກໍຢ່າ ຊິຢູ່ຊ້າຢູ່ໄວກໍ 10,000. ແຕ່ກີ້ຍັງວ່າເຂົ້າມານີ້ ຄັນບໍ່ຮອດ 10 ນາທີ ກໍແມ່ນວ່າບໍ່ເສຍເງິນຈັກກີບ. ທີ່ຈິງແລ້ວເຮັດແບບເກົ່າຫັ້ນກໍຖືກແລ້ວເນາະ ແບບວ່າເຂົາມີແຕ່ໄປສົ່ງຊື່ໆນີ້ນາ ຂັບລົດເຂົ້າໄປແລ້ວກໍຈອດ ເອົາຜູ້ໂດຍສານລົງຈັ່ງຊີ້ນະເນາະ ເອົາລູກຄ້າລົງຈັ່ງຊີ້ ແລ້ວກໍອອກມາເລີຍ ບໍ່ໄດ້ໄປຈອດຊີວີຊາວາຢູ່ຫັ້ນ ກໍບໍ່ຄວນເກັບເຂົາຊະ. ອັນນີ້ເຮົາກໍບໍ່ໄດ້ໝາຍຄວາມວ່າເຮົາຄັດຄ້ານ ເຮົາກໍບໍ່ໄດ້ຄັດຄ້ານເດ້ ເຮົາກໍເປັນລູກຄ້າເພິ່ນຄືກັນເດ້ ມີແຕ່ວ່າມັນສົມຄວນແນວໃດຫັ້ນນາ. ທີ່ຈິງແລ້ວນີ້ບໍ່ຄວນເກັບ ເພາະວ່າມັນເວົ້າເລື່ອງຈັ່ງໃດກໍບໍ່ ມັນບໍ່ ຄວາມຄິດເຮົາດອກ ມັນບໍ່ຢາກປານໃດຫັ້ນນະ ການເກັບ. ແມ່ນຢູ່ວ່າມັນເຮັດຫຍັງກໍໄດ້ເງິນໄດ້ຄຳກໍແມ່ນຢູ່ ຄັນວ່າເຈົ້າຕັ້ງໄປຈອດແທ້ໆ ຈອດດົນຈັ່ງຊີ້ ຄືເພິ່ນເຮັດຜ່ານມານີ້ຖືກ ແມ່ນວ່າໄດ້ເກັບເງິນຫັ້ນແຫຼະ. ເພາະວ່າຫຍັງ? ເພາະວ່າມັນໄປຈອດກະຕັນຄົນອື່ນເນາະ ຈັ່ງຊີ້ ແມ່ນຕ້ອງໄດ້ເກັບ. ນີ້ລະເຮົາໄປຮັບຊື່ໆ ບໍ່ແມ່ນເຮົາໄປຈອດຢູ່ຫັ້ນ ໄປຮັບແລ້ວກໍອອກມາເລີຍຈັ່ງຊີ້ ມັນກໍບໍ່ໄດ້ຈອດເກະກະຜູ້ໃດອີກ ກໍຍັງວ່າໄດ້ເສຍເງິນຈັ່ງຊີ້ ໂອ້ ບໍ່ຄັກປານໃດເວີຍ ອັນນີ້ນະເນາະ. ທ່ານຜູ້ຊົມຄິດເຫັນແນວໃດ? ຄິດວ່າຈັ່ງໃດ? ຫຼືວ່າເໝາະສົມບໍ່? ຄັນເໝາະສົມກໍສືບຕໍ່ເນາະ ບໍ່ວ່າຫຍັງ ເຮົາກໍເວົ້າຕາມເຮົາຄິດຊື່ໆດອກ ອັນນີ້ນະ. ກໍວ່າຫຼາຍເຕີບຢູ່ໃດ໋ ມື້ໜຶ່ງສະເພາະຄ່າລົດເຂົ້າສະຖານີຊື່ໆ ກໍຫຼາຍຢູ່ໃດ໋. ຖາມວ່າຈ່າຍໄດ້ບໍ່? ມັນກໍຈ່າຍໄດ້ ເງິນ 10,000 ກີບເນາະ ບໍ່ເປັນຫຍັງ ກໍຈ່າຍໄດ້ຢູ່ດອກ. ຄັນຄິດອີກແບບໜຶ່ງກໍເປັນການບູລະນະຊະເນາະ ຫຼືວ່າຫ້ອງນອກຫ້ອງນ້ຳຈັ່ງຊີ້ ກໍແລ້ວໄປເນາະເຈົ້າ. ແຕ່ວ່າຄັນເບິ່ງອີກໃນແງ່ມຸມໜຶ່ງນີ້ ຄືແບບບໍ່ຢາກຄັກ ເພາະວ່າຫຍັງກໍເກັບເບິດ 10,000 10,000 10,000 ຊິເຂົ້າປຶດດຽວ ຊິດົນກໍ 10,000 ແຕ່ວ່າຈອດຄ້າງຄືນແທ້ນີ້ ດຽວນີ້ແອດມິນຍັງບໍ່ທັນຮູ້ເທື່ອວ່າເພິ່ນເກັບເທົ່າໃດເນາະ. ແຕ່ກີ້ແມ່ນຄັນ 50,000 ບໍ່ 100,000 ເນາະ ປະມານນີ້ແຫຼະ ຄ້າງຄືນຫັ້ນນະ ຄືຄືນລະແສນບໍ ປະມານນີ້ແຫຼະ. ແຕ່ວ່າດຽວນີ້ເຮົາບໍ່ຮູ້ວ່າຊິເທົ່າໃດ ປະມານນັ້ນ. ສ່ວນລົດໄຟນີ້ກໍອອກແຕ່ເຊົ້າໆພຸ້ນແຫຼະເຈົ້າ ອອກແຕ່ເຊົ້າໆ ປະມານຖ້ຽວ 8 ໂມງນີ້ກໍມີແລ້ວເດ້ນີ້ 7 ໂມງເຄິ່ງ 8 ໂມງເນາະ 8 ໂມງເຄິ່ງ 9 ໂມງຈັ່ງຊີ້ ຫຼາຍຖ້ຽວແລ້ວເດ້. ຈັກໜ່ອຍນີ້ກໍແຮ່ງຖືກຊ່ວງ ຕໍ່ໄປກໍຊິເປັນສົງການແລ້ວເດ້ເນາະ ປີໃໝ່ສົງການ ຄົນກໍຊິເດີນທາງກັບບ້ານກໍຊິຫຼາຍອີກນີ້ນະ. ແຕ່ລະມື້ລະມື້ນີ້ ປ້າ ບໍ່ແມ່ນວ່າໜ້ອຍເດ້ເຈົ້າ ຫຼາຍສຸດຫຼາຍຖ້ຽວເດ້ ທີ່ວ່າມາຂີ່ລົດໄຟນີ້ ຄິດວ່າ ຫ້ວຍ ຄັນມັນຄົນຫຼາຍທຸກມື້ເນາະ ມັນບໍ່ແມ່ນວ່າມີແຕ່ຄົນລາວ ຄົນຕ່າງປະເທດເຂົາເຈົ້າກໍມາເດ້. ບາດຕອນອອກເພິ່ນບໍ່ໄດ້ເກັບປີ້ຄືເກົ່າແລ້ວ. ແຕ່ກ່ອນນີ້ເຮົາຍື່ນປີ້ໃສ່ຫັ້ນເນາະ ຍື່ນປີ້ໃຫ້ເຂົາເຈົ້າເບິ່ງຫັ້ນນະ ວ່າກາຍໂມງບໍ່. ແຕ່ວ່າດຽວນີ້ນີ້ ໂອ້ ແລ້ວເລີຍ. ເບື້ອງຊ້າຍມືນີ້ກໍເປັນບ່ອນຮ້ານຄ້າ ຄົນລາວເຮົາຂາຍເຄື່ອງ ຂາຍເຂົ້າປຽກ ຂາຍນ້ຳໄປຊີ້ແຫຼະ ເຝີເນາະ ກໍພໍໄດ້ເງິນຍ້ອນເດ້. ອັນນີ້ກໍ ໂອ້ ດີເນາະ ຄົນລາວເຮົາໄດ້ຮັບຜົນປະໂຫຍດນຳ ຖືວ່າດີ ມີຮ້ານຂາຍເຄື່ອງ. ອັນນີ້ກໍເປັນທາງອອກໄປເນາະເຈົ້າ. ທາງນີ້ກໍຈັ່ງຊີ້ກໍຍັງພໍວ່າແດ່ ຮຸ່ງເນາະ ໄຟນີ້ແຈ້ງ ຮຸ່ງແຈ້ງ. ເຮົາອັນ ແວ່ນລົດເຮົາມັນຢາກມືດໜ້ອຍໜຶ່ງ ມັນກໍເລີຍເບິ່ງຄືບໍ່ຢາກແຈ້ງປານໃດ ແຕ່ທີ່ຈິງແລ້ວແຈ້ງດີເດ້ ຢູ່ນອກກໍແຈ້ງນີ້. ໄດ້ແບບນີ້ກໍຍັງໄຄແລ້ວນະ ທາງເຂົ້າມາ ເສຍດາຍໜ້ອຍໜຶ່ງ ແຕ່ໜ້ອຍດຽວໜຶ່ງນະ ວິດນີ້ໄປນີ້ນະເນາະເຈົ້າທ່ານຜູ້ຊົມ. ຊິອອກໄປຫາທາງຖະໜົນ 450 ປີ ປະມານກິໂລແມັດນີ້ແຫຼະ ປະມານ 1 ກິໂລແມັດນີ້ແຫຼະເຈົ້າ. ແຕ່ວ່າ ໂອ້ ເພິ່ນຍັງບໍ່ທັນໄດ້ປູອັນນັ້ນນະ ຍັງບໍ່ທັນໄດ້ປູຄອນກຣີດວ່າຊັ້ນຊະ. ແຕ່ວ່າກໍປູຢາງຫັ້ນແຫຼະ ແຕ່ວ່າບາງບ່ອນນີ້ກໍເລີ່ມເປັນຂຸມແລ້ວເດ້. ຕົວທາງທີ່ເຮົາເວົ້າຫັ້ນນະເນາະ ເຮົາເຄີຍຣີວິວໃຫ້ເບິ່ງແລ້ວລະ ເຮັດໃຫ້ມັນມາກົມກືນກັບໂຕນີ້ເລີຍນີ້ ຕໍ່ກັນເລີຍນີ້ ກິໂລແມັດໜຶ່ງ ກິໂລແມັດປາຍນີ້ ໜ້ອຍດຽວໜຶ່ງນະເນາະ ມັນຈັ່ງສົມສັກສີລົດໄຟຄວາມໄວສູງລາວເຮົາຕົວະ ເສັ້ນທາງເນາະ. ອັນນີ້ຍັງເປັນລັກສະນະແບບມັນບໍ່ຢາກຄັກປານໃດ ເລື່ອງທ່ຽວໄດ້ກໍທ່ຽວໄດ້ຢູ່ ມັນກໍມີຂຸມເລັກໆນ້ອຍໆ ນີ້ ເຫັນບໍ່ ຮູບແຄນເມື່ອກີ້ນີ້ ສັນຍະລັກອັນນັ້ນແຫຼະ ງາມເນາະ ເຮັດຫຍັງກໍເປັນສັນຍະລັກງາມ ສະຫວ່າງໄສໄຫວ ເຂດນີ້ ແຕ່ນີ້ໄປນະເຈົ້າ ທ່ານຜູ້ຊົມ ໜ້ອຍດຽວໜຶ່ງນະເຈົ້າ. ຂອບມຸກຂອບໃຈສຳລັບການຕິດຕາມຮັບຊົມເດີ ຢ່າລືມກົດ Subscribe ໃຫ້ແອດມິນເດີເຈົ້າ.